ອະລຸນສະຫວັດຍາມເຊົ້າຈ້າພີ່ນ້ອງ ທັກທາຍສະບາຍດີພີ່ນ້ອງຕອນເຊົ້າໆເດີພີ່ນ້ອງເດີ. ສະຫວັດດີພີ່ນ້ອງທາງຝັ່ງໄທດ້ວຍຄ່ະ. ສະບາຍດີພີ່ນ້ອງທາງຕ່າງປະເທດນຳເດີພີ່ນ້ອງເດີ. ມື້ນີ້ຕາເວັນຂຶ້ນຢູ່ທົ່ງນາເດ້ພີ່ນ້ອງ. ສາວສຸປານີນອນນາພີ່ນ້ອງ ກໍເລີຍໄດ້ແບບບັນຍາກາດຕອນທີ່ຕາເວັນກຳລັງຊິຂຶ້ນພີ່ນ້ອງ ແດງໆດຳໆ. ອະລຸນສະຫວັດຍາມເຊົ້າ ພີ່ນ້ອງຈ້າ ຢູ່ດີມີແຮງສົດໃສທຸກຄົນນະຄະ ລວຍໆປັງໆຈ້າ. ປ້າດ ເທບໄທ ເບິ່ງແດ່ໄກ່ ກັບນ້ອງເທບໄທ. ເທບໄທ ສະບາຍດີປ້າລຸງກ່ອນລູກ ຕື່ນແຕ່ເຊົ້າ ຕື່ນແຕ່ເຊົ້າ ຕື່ນແຕ່ເຊົ້າມາເບິ່ງຕາເວັນຂຶ້ນພີ່ນ້ອງເອີຍ. ນີ້ ທັນລະຂຶ້ນດອກພີ່ນ້ອງ ຫາກະເປັນແສງ ຫາກະເປັນແສງຂຶ້ນມາ. ໄກ່ຂັນ ແມ່ນບໍ່ເທບໄທ? ປ້າ ໄກ່ລົງເຂົ້າເຮົາແລ້ວເທບໄທ ຕື່ນມາ. ປ້າ ເມື່ອຄືນນີ້ນອນນາ ໄປຫາຍ່ຽງກົບຍ່ຽງຂຽດກໍບໍ່ມີພໍໂຕພີ່ນ້ອງເອີຍ. ໂພດໂພ ວ່າອຶດແນວກິນ. ງາມແທ້ເທບໄທ. ວ້າວ ແສງຕາເວັນຍາມເຊົ້າ ກຳລັງສົດໃສ ກຳລັງຂຶ້ນພີ່ນ້ອງ. ໄປຫາໜຶ້ງເຂົ້າບາດນີ້ໄປ. ຫຍັງເນາະ ຄົນນ້ອຍອີ່ແມ່. ສະບາຍດີພີ່ນ້ອງ ອະລຸນສະຫວັດຍາມເຊົ້າຈ້າ ກັບບັນຍາກາດດີໆຢູ່ທົ່ງນາພີ່ນ້ອງ. ມື້ນີ້ສາວສຸປານີນອນນາ ກໍເລີຍໄດ້ບັນຍາກາດທົ່ງນາເດີພີ່ນ້ອງ ຕອນເຊົ້າ. ຍາມມື້ເຊົ້ານະ ເຂົ້າຂຽວໆເດ້ພີ່ນ້ອງເອີຍ ມັນຖືກນ້ຳໝອກເດ້ຍາມມື້ເຊົ້າ. ມື້ເຊົ້ານີ້ຍ່າງເລາະເບິ່ງວ່າ ໄຄຢູ່ວ່າຍາມມື້ເຊົ້າມັນແບບນ້ຳໝອກມັນແຮງເນາະ ມັນແດດ. ແຕ່ຕອນນີ້ສາວສຸປານີຊິເກືອປາກ່ອນເດີພີ່ນ້ອງເອີຍ ເກືອປາແລ້ວຈັ່ງຊິໄປໜຶ້ງເຂົ້າ ເລາະທົ່ງເລາະທ່າສາກ່ອນ ຍັງບໍ່ທັນໄດ້ໜຶ້ງຮອດເຂົ້າຢູ່. ສວຍລະ ຕາເວັນຂຶ້ນແລ້ວ ເກືອປາກໍເອົາຫາໝູ່ເກືອຢູ່. ແດດບໍ່ໄດ້ສ່ອງໜ້າ. ວ່າອາຫານມັນເບິດ ເພາະວ່າຊິເອົາໃນຮ້ານ ມັນມີແຕ່ເມັດໃຫຍ່ໆ ມັນລືມເອົາມາໃຫ້ໂຕໃຫຍ່ມັນເນາະ. ຊິເບິດອີກແລ້ວ ຫຳນະກໍໄດ້ ຫຳຊື້ນຳນ້ອງດາວ ເປັນຫຳອ່ອນໆ. ມັນກໍມີເຂົ້າປ່າຍມີຫຍັງນຳເດ້. ພວກຫອຍພວກແຫວກໍຊິກິນໄດ້. ເອົາຫູດັງເຈົ້າຂອງໝົດ. ຫາໜຶ້ງເຂົ້າ. ຊິດັງໃສ່ເຕົາ ດັງໃສ່ເຕົາຖ່ານເອົາ ຂີ້ຄ້ານສຸມມັນ ນ້ອງເອີຍ ໃສ່ຟືນນະ ໂອ້ຍ ນັ້ນ ອັນນັ້ນ ໃສ່ເຕົາຖ່ານ. ໂອ້ຍ ບໍ່ໄດ້ເອົານະ ຂີ້ເຖົ້າໄປໃສ່ນ້ຳມັນ ງ່າຍດີດີ. ຂີ້ເຖົ້າໃສ່ນ້ຳມັນ ສຸດຍອດພີ່ນ້ອງ. ດັງໄຟ ໃສ່ນ້ຳມັນອັນກະຊວນ. ຄັນບໍ່ມີນ້ຳມັນກໍໃສ່ອັນຖົງຢາງ ພວກຖົງຢາງຂະໜົມ ຖົງຢາງ ແລ້ວກໍຫອມດີ ປັບຜ້ານຸ່ມນັ້ນນະ. ກ່ນີ້ຍັງບໍ່ທັນໄດ້ເກືອເດ້ນີ້ ໄກ່ນະໄລ່ເຂົ້າປ່າ. ຍາມມື້ເຊົ້ານີ້ເຮົາໄລ່ເຂົ້າປ່າມັນກໍເຂົ້າຢູ່ພີ່ນ້ອງ ແຕ່ວ່າຍາມມາແລງນີ້ຍຸງຫຼາຍ ມັນບໍ່ໄດ້ ເຮັດໄດ້ແລ່ນອອກມາ. ໄກ່ກໍໄດ້ ຢ້ານຍຸງຄືກັນ. ຍາມມື້ເຊົ້ານັ້ນເຮົາໄລ່ເຂົ້ານະ ເຂົ້າຢູ່ໄດ້ເຕັມປ່າ. ດັງໄຟໜຶ້ງເຂົ້າຕອນເຊົ້າ ວ່າຊິໄດ້ອັນກິນປີ້ງຂຽດ ບໍ່ໄດ້ກິນຊ້ຳ. ຕຳບັກຖົ່ວເນາະພີ່ນ້ອງເອີຍ ປີ້ງຂຽດ. ເຮັດແລ້ວ. ຊິເສຍຫຍ້າອັນໝາກຖົ່ວດິນພີ່ນ້ອງເອີຍ ມື້ນີ້ ໄດ້ໜຶ້ງເຂົ້າກິນເຂົ້າແລ້ວ ແລ້ວຊິໄປເສຍຫຍ້າຖົ່ວດິນພີ່ນ້ອງ ເຕັມຢູ່ຫຍ້າໃນໝາກຖົ່ວດິນນະ ຫຍ້າຮົກແລ້ວ ພໍເສຍອີກແລ້ວວຽກນະ. ສ່ວນເຕົາເຮົາກະ ອັນອັດເດ້ ອັນຫຍັງເກາະ ລີ ຫຼືອັດເລີຍ ຍັງທັນລະອັດ ທັນລະເບິດ ເຮົາກະຕິດ ມັນຕິດຫຼືມັນບໍ່ຕິດວະເສົາ ເຮົາດັງໄວ້ວານນີ້ພີ່ນ້ອງ. ການມາລີໄວ້ ຢ້ານມັນໄໝ້ປາກມັນ ບໍ່ ເຮົາຈຸອັນນີ້. ຈຸແບບໃໝ່ເດ້ ເຕົາກໍໄດ້ ນອນນາສຸມຖ່ານເນາະ ແລ້ວກໍຊິມາອັນເສຍຫຍ້າຖົ່ວດິນ. ບັນຍາກາດຕອນເຊົ້າ ປ້າ ຄວັນໄປໃສ່ກັບອັນແສງຕາເວັນ ຮູ້ສຶກວ່າຕາເວັນຂຶ້ນໄວ ແດດອັນນີ້ມັນຄືຈັ່ງຊິແດດແທ້ພີ່ນ້ອງ ຊ່ວງຊິແດດຄັກ. ໂອ້ ເພິ່ນຢູ່ລຸ່ມບໍ່ບາດນີ້ ຢາກເຂົ້າໄປຫາຂຸດຈິລໍເດ້ ໃສ່ຢາກັນຍຸງພ້ອມ ຕ້ອງໃສ່ຢາກັນຍຸງເຂົ້າໄປ ມັນສັ່ນລະບໍ່ໄດ້ພີ່ນ້ອງເອີຍ ມັນເປັນປ່າ ປ່າທຶບ. ໂທຫາຄຸນແມ່ ຄຸນແມ່ກໍວ່າຢາກມາ ຢາກມາເບິ່ງເດ້ ເພິ່ນວ່າຢາກມາເບິ່ງເຂົ້າ ຢາກມາອັນເສຍຫຍ້າຖົ່ວດິນນະເພິ່ນ ບໍ່ຫັນ ບໍ່ໃຫ້ມາເສຍດອກ. ເພື່ອນນີ້ກິນຢາຫຼາຍອັນແນ່ ຫຼັບເກີນ ກິນຢາພວກກະຊາຍເສັ້ນ ໄຂ້ນຳເດ້ ໄຂ້ແລ້ວກິນຢາກະຊາຍເສັ້ນ ມັນກໍຊິດີໄຂ້ ວິຕາມິນແນ່ ສັກຢາແນ່ເຂັມໜຶ່ງ ຢາວິຕາມິນ ເລີຍໄດ້ນອນ ເມື່ອຄືນກ່ອນນະບໍ່ໄດ້ນອນຈັກດີ້ພີ່ນ້ອງເອີຍ ຫົວໃຈກໍຂຶ້ນ 100 ປາຍອີກ ເລີຍສັ່ງຢາມາໃຫ້ວານ. ໄດ້ໄປຫາງົມຫອຍ ລອງລຸ່ມເນາະ ຫອຍລອງລຸ່ມເຮົາກໍມີໄດ໋ ຫອຍຈູບທີ່ເຮົາເຄີຍໄປງົມຫັ້ນເດ ແຕ່ວ່າຈັກວ່ານ້ຳຫຼາຍ ຄັນນ້ຳຫຼາຍກໍງົມຍາກ. ມີແຕ່ໜໍ່ຂາວໆ ຫາເບິ່ງລັກສະນະໜໍ່ໄມ້ຢາກຄືກໍດຽວ ມັນຊິອອກລາຍໆຄືກັນ ພວກໜໍ່ໄມ້ລາຍນະ ມັນຊິອອກຂາວ. ຕ້ອງໄປອັນເຫງົ້າທີ່ໄດ້ໃຫຍ່ໆ ລຳໃຫຍ່ໆນະ. ອຸ່ນເຂົ້າເຢັນໃສ່ນຳພີ່ນ້ອງເອີຍ ມາເຂົ້າເທື່ອດຽວກໍກິນບໍ່ໄດ້ເບິດ ຍັງເຕັມຄືເກົ່າ. ອຸ່ນ ບາງທີເຮົາໄປໄດ້ແຕ່ໜໍ່ໄມ້ແຫຼະ. ເປັນຫຍັງເພິ່ນຄືຕື່ນຫຍັງເນາະບາດນີ້ ຕື່ນນົກ. ເຫັດປວກອອກບໍ່ຈັກພີ່ນ້ອງ ເຫັດລະໂງກກໍອອກໃນໂທລະສັບນະ. ເຈົ້າເຫັດປວກອອກ ເພາະວ່າເຫັດປວກອອກອີກຢູ່ໃດບ້ານອື່ນນະ ເຫັນນຳອານາອັນເອົາລົງເຕັມກະໂຕກ ແຕ່ວ່າພໍ່ໃຫຍ່ຊ່ວຍໄດ້ບໍ່ຈັກ ບໍ່ໄດ້ເຂົ້າເລາະເບິ່ງພີ່ນ້ອງເອີຍ ແຕ່ວ່າອອກເຫັດສັບລາບຢູ່ອີກແລ້ວບໍ່ຈັກ ເຂົ້າໄປຫາເລາະເບິ່ງດູ. ຮຽບຮ້ອຍນະຄະ ລໍແຕ່ຊ່ວຍພີ່ນ້ອງ ແລ້ວກໍເຮັດກິນ ເຮັດກິນແລ້ວກໍເຮັດວຽກ. ນີ້ເຮົາກໍຢູ່ນຳໄຮ່ນຳນາໄປຊັ້ນລະພີ່ນ້ອງ ບັນຍາກາດທົ່ງໄຮ່ທົ່ງນາ. ເຕົ້າກາຕົ້ມຊົງກາແຟຊັ້ນ ຕົ້ມຊົງກາແຟ. ໂອເຄພີ່ນ້ອງ ດຽວສາວສຸນີກໍຊິລົງຄລິບໃຫ້ພີ່ໃຫ້ນ້ອງເບິ່ງສາກ່ອນເດີ ບັນຍາກາດຍາມເຊົ້າໆ ລຸກແຕ່ເຊົ້າໜຶ້ງເຂົ້າໜຶ້ງນ້ຳພີ່ນ້ອງ ແລ້ວກະດຽວກໍຊິເຮັດຢູ່ເຮັດກິນ ແຕ່ວ່າສາວສຸນີກໍຊິລົງຄລິບສ່ຳນີ້ຈ້າພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ຕິດຕາມຊົມຕອນຕໍ່ໄປເດີ ເປັນກຳລັງໃຈໃຫ້ນ້ອງສາວຫຼ້າສຸນີຈ້າພີ່ນ້ອງ ແລ້ວກໍເບິ່ງໂຄສະນາໃຫ້ແດ່ ຢ່າຂ້າມໂຄສະນາເດີຈ້າ ເຈີກັນຄລິບໜ້າ ບາຍບາຍ.